ນີ້ກໍກັບມາຮອດເຮືອນແລ້ວເນາະທຸກຄົນ. ອັນນີ້ກໍຄືຂອງທີ່ຊື້ມາມື້ນີ້. ອັນນີ້ເປັນຂອງທີ່ຊື້ຢູ່ໃນ Costco ນະ. ອັນນີ້ຊື້ຢູ່ຕະຫຼາດແລມ ຕະຫຼາດແລມຊີຟູດ. ໂອເຄ ບັດນີ້ກໍຊິມາເລີ່ມຈັດຂອງເຂົ້າຕູ້ເຢັນກັນເລີຍ. ເດີທຸກຄົນ ບັດນີ້ຊິມາຍຳໝາກຫຸ່ງ. ບາງຄົນເຂົາກໍມັກແບບສັບເອົາແບບນີ້ ແຕ່ວ່າປູນາມັກແບບນີ້ຫຼາຍກວ່າ ຂູດເອົາແບບນີ້ຫຼາຍກວ່າ. ຂັ້ນແລກເຮົາຊິຂູດແບບບາງໆ ເພາະວ່າດຽວມັນຈະເປັນແຜ່ນເນາະ. ໝາກຫຸ່ງນີ້ຊື້ມາຫຼາຍອາທິດແລ້ວ ແຕ່ວ່າມີວິທີເຮັດໃຫ້ມັນກອບເນາະທຸກຄົນ ກໍຄືເອົາແຊ່ນ້ຳກ້ອນ ແຊ່ນ້ຳແຂງ ແລ້ວມັນກໍກອບ. ນີ້ກໍຕ້ອງເປັນຕົວບາງໆ ບາງທີ່ສຸດເທົ່າທີ່ຈະບາງໄດ້. ໂອເຄທຸກຄົນ ຕອນນີ້ປູນາຂູດຈົນເບິດເລີຍ ເຫຼືອແຕ່ແກ່ນມັນເນາະ. ອັນນີ້ໜ່ວຍໜຶ່ງກໍໄດ້ຫຼາຍສົມຄວນ. ອັນນີ້ຕຳກິນໄດ້ປະມານສີ່ເຖິງຫ້າຄົກເລີຍເນາະ. ກະປູນາກະຊິຂູດໄວ້ແບບນີ້ ແລ້ວກະເວລາຢາກກິນກະເອົາອອກມາຕຳກິນເລີຍເນາະ ຈຶ່ງບໍ່ຕ້ອງເສຍເວລາມາຂູດອີກ. ອັນນີ້ກະຊິໃສ່ຖົງຊິບລັອກ ແລ້ວກະເອົາເຂົ້າຕູ້ເຢັນໄວ້ ມັນກະຢູ່ໄດ້ອີກຫຼາຍອາທິດຢູ່ທຸກຄົນ ແຕ່ວ່າປະມານ 2 ອາທິດກະຄືຊິເບິດແຫຼະ ເພາະວ່າກິນເກືອບຕະຫຼອດເນາະ. ໂອເຄ. ສ່ວນອັນນີ້ຄືສ່ວນເຮົາຊິຕຳ ຕຳກິນແລງນີ້. ຜ່າໝາກໂມຕໍ່ທຸກຄົນ ໝາກໂມແດງ. ອັນນີ້ເປັນວິທີຜ່າໝາກໂມແບບເບສິກ ເບສິກເນາະ. ຫວານ. ໂອເຄ. ແລ້ວລະທຸກຄົນ ຕອນນີ້ກະ ດຽວເຮົາຊິເອົາເຂົ້າຕູ້ເຢັນໄວ້ແຊ່ກິນເຢັນໆເນາະ. ໃຫ້ທຸກຄົນມາເລີ່ມຕຳ ຕຳໝາກຫຸ່ງກັນເລີຍ. ມັນຈະໃສ່ໝາກເຜັດແຫ້ງກັບໝາກເຜັດສົດ ຕຳລະໜ້ອຍ ເປັນສອງໜ່ວຍທຸກຄົນ ແລ້ວກໍກະທຽມສອງກີບ. ແລ້ວກໍມີໝາກກອກ ອັນນີ້ເປັນໝາກກອກແຊ່ແຂງ ຊື້ມາຈາກຮ້ານໄທ ເອົາມາໃສ່ນຳກັນ ມັນຈັ່ງແຊບໆ. ເຄ ເມນູຂອງເຮົາມື້ນີ້ກໍເປັນຕຳໝາກຫຸ່ງກັບ ອັນນີ້ເປັນປີ້ງໄກ່ ໄກ່ອົບເນາະ ບໍ່ແມ່ນປີ້ງໄກ່ ໄກ່ອົບມາຈາກ Costco ໂຕລະ 5 ຫຼຽນເອງທຸກຄົນ ໂຕບັກໃຫຍ່ນີ້ ນີ້ໄກ່ Costco ໄກ່ອົບ Costco ໂຕລະ 5 ຫຼຽນ ປະມານນັ້ນ ຍັງອຸ່ນໆຢູ່ເລີຍທຸກຄົນ ບໍ່ຕ້ອງອຸ່ນເລີຍແຫຼະ ອັນນີ້ໂຕບັກໃຫຍ່ເລີຍ ແລ້ວກໍກິນກັບຕຳໝາກຫຸ່ງໃສ່ໝາກກອກນະ ໂອເຄ ແລ້ວກໍເຂົ້າໜຽວຮ້ອນໆ ມາເດີທຸກຄົນ ກິນເຂົ້ານຳກັນ ກິນເຂົ້າແລງນຳກັນເດີ ເລີ່ມຈາກກິນນ່ອງມັນກ່ອນ ເນື້ອມັນເປື່ອຍໆ ທຸກຄົນ ນີ້ ມັນຫຼຸດອອກມາເລີຍ. ຕຳໝາກຫຸ່ງແຊບ ກິນຕຳໃສ່ສອງໜ່ວຍກໍເຜັດທຸກຄົນ ສົງໄສຈະກິນເຜັດບໍ່ໄດ້ ກິນເຜັດບໍ່ໄດ້ຄືແຕ່ກ່ອນ.